ະບາຍດີພີ່ນ້ອງທຸກຄົນ, ມື້ນີ້ກໍມາພໍ້ກັບບ່າວລາວເນາະ. ມື້ນີ້ບ່າວລາວຢາກພາທຸກຄົນໄປເບິ່ງກັບນຳກັນວ່າມັນຈັກຊິຖືກໜູຫຼືບໍ່ເນາະ. ມື້ນີ້ເຊົ້າມື້ນີ້ກໍວ່າຢາກຈະພາທຸກຄົນມາເບິ່ງກັບເນາະ ວ່າຊິໄດ້ຫຼາຍສ່ຳໃດເນາະ. ນີ້ກະຮອດບ່ອນທີ່ເຮົາໄປແລ້ວ ບ່ອນທີ່ເຮົາຊິໄປເບິ່ງກັບແລ້ວເນາະ. ນີ້ກະບ່ອນເຮົາປະລົດຈັກ ແຕ່ວ່າຈັກຊິເປັນແນວໃດເນາະ ໄປເບິ່ງນຳກັນຈັກໜ້ອຍເດີພີ່ນ້ອງທຸກຄົນ. ນີ້ກະມາຮອດບ່ອນທີ່ເຮົາໃສ່ກັບເນາະ, ບ່ອນສວນມັນເຮົາເອງເນາະ, ບ່ອນເຮົາໃສ່ກັບເນາະ. ມື້ນີ້ກະມາໄປນີ້ເນາະ, ແລ້ວມາເບິ່ງວ່າຊິຖືກຢູ່ບໍ່ໜູບໍ່ ບ່ອນເຮົາໃສ່ກັບນີ້ເນາະ. ໄປເບິ່ງນຳກັນວ່າກັບມັນມີຈັກອັນເນາະ, ໄປເບິ່ງເວລາເຮົາໃສ່ກັບເນາະ. ມາເບິ່ງເລີຍນີ້, ໂອ້ຍ ນີ້ກະບໍ່ຖືກພີ່ນ້ອງເອີຍ. ເບິ່ງບັກນ້ອຍໆນີ້ ຫຼັງ ໂອ້ຍ ນີ້ກະບໍ່ຖືກຄືເກົ່າ. ໂອ້ຍ ນີ້ເນາະ ມີແຕ່ບໍ່ຖືກເບິດເນາະ. ແລ້ວມາເບິ່ງຫຼັງໂຕນີ້ວ່າຊິຖືກຢູ່ບໍ່ເນາະພີ່ນ້ອງ, ມາເບິ່ງເລີຍນີ້. ໂອ້ ຖືກໂຕນີ້ເນາະ, ຖືກໜູເລີຍນີ້. ປາດ ໂຄດດີໃຈແທ້ພີ່ນ້ອງເອີຍ, ໂຕໃຫຍ່ຊ້ຳນີ້. ປາດ ເບິ່ງ ເບິ່ງ ເບິ່ງ. ໂອ້ໂຫ ໄດ້ໃຈ ໄດ້ໃຈ ໄດ້ໃຈພີ່ນ້ອງ, ນີ້ກະໄດ້ໂຕໃຫຍ່ເນາະ. ມາເບິ່ງນີ້ ໃຫຍ່ສ່ຳແຂນພີ່ນ້ອງເອີຍ, ເບິ່ງເລີຍ ເບິ່ງເລີຍນີ້. ໂອ້ຍ ດີໃຈຄັກ. ມາໃສ່ກັບມື້ນີ້ມາດນີ້ກະ ໂອ້ຍ ລົມໂຄດແຮງ ບ່ອນສວນມັນນີ້. ເບິ່ງມັນຫັ້ນ ແຮງມັນບໍ່ງາມ ລົມກະແຮງນີ້ ມັນກະລົ້ມເບິດນີ້. ເບິ່ງພີ່ນ້ອງ ລຳມັນນີ້ບໍ່ງາມເລີຍນີ້. ອາກາດໜາວແຮງເນາະ, ເດືອນ 11 ນີ້ກະອາກາດປະມານນີ້ແຫຼະ, ເດືອນ 11 ເດືອນ 12 ນີ້ອາກາດໜາວເນາະ. ແລ້ວນີ້ກະໄປເບິ່ງຫຼັງສຸດທ້າຍວ່າຊິຖືກຢູ່ບໍ່, ຫຼັງສຸດທ້າຍນີ້ມັນຊິຖືກຢູ່ ຫຼືວ່າບໍ່ຖືກເນາະ. ເຮົາໃສ່ບ່ອນລຸ່ມໆນີ້ ໂອ້ໂຫ ໄປເບິ່ງກ່ອນ. ມາໄປເບິ່ງວ່າຊິໝານຢູ່ບໍ່ເນາະພີ່ນ້ອງ ມື້ນີ້. ໂອ້ ໝານເນາະພີ່ນ້ອງ, ໝານ ໝານ ໝານໂຕໜຶ່ງ. ໜູຫວ້າຍຊ້ຳ. ໂອ້ ບໍ່ແມ່ນ ບໍ່ແມ່ນ ໜູນ້ອຍໆ ຈັກໜູຫຍັງນີ້. ໄດ້ແລ້ວນີ້ ລວມທັງໝົດມື້ນີ້ກະໄດ້ສາມໂຕແລ້ວເນາະ, ຫຼານໃສ່ໄປສອງໂຕແລ້ວ ນີ້ກະຖືກກັບເພິ່ນເນາະ. ສ່ວນຂ້ອຍກະໂຕໜຶ່ງເນາະ. ໂອ້ ມາເບິ່ງທຳມະຊາດນີ້ພີ່ນ້ອງເອີຍ, ໂຄດງາມແທ້ທຳມະຊາດບ້ານເຮົານີ້ພີ່ນ້ອງ. ນົກກະຫຼາຍນີ້ ໂອ້ໂຫ ນົກຫຼາຍອີ່ຫຼີ. ມາເບິ່ງນີ້ ບ່ອນທຳມະຊາດນີ້ ຕອນເຊົ້າມານີ້ ໂອ້ ໂຄດງາມເນາະ. ອັນລົມບໍ່ແຮງປານໃດນີ້ແຮງງາມເນາະພີ່ນ້ອງ. ນີ້ກະທ່ອນໄມ້ເຂົາເຮັດເນາະ, ແຕ່ວ່າບ່ອນນີ້ນົກ ມີນົກມີສັດຫຼາຍອີ່ຫຼີພີ່ນ້ອງເອີຍ, ເລີຍໄປໃສ່ກັບບ່ອນສວນມັນ. ບ່ອນນີ້ກະບ່ອນສວນມັນເຮົາເອງເນາະພີ່ນ້ອງເນາະ. ນີ້ກະເຮົາກຳລັງເມືອເນາະ, ຍ່າງເມືອເນາະ. ນີ້ກະຍ່າງເມືອຂ້າມເຊໄປອີກເນາະ, ເມືອໄປທາງພຸ້ນເນາະ, ເມືອເຮືອນ. ຫຼານກະເມືອກ່ອນເນາະນີ້ເນາະ, ສ່ວນຂ້ອຍກະເມືອນຳຫຼັງເພິ່ນ ຈະມາຖ່າຍຄລິບເນາະ. ກະຂອບໃຈທຸກຄົນເດີ, ຄລິບນີ້ກະຢາກໃຫ້ທຸກຄົນຝາກກົດໃຈ ກົດໄລເນາະ, ກົດໄລ ກົດແຊ ກົດຊັບສະໄຄຣບ໌ ເປັນກຳລັງໃຈ ເພື່ອຈະບ່າວລາວ ຫຼືວ່າພົນ ເຮົາສອງຄົນທີ່ຈະເຮັດຄລິບຕໍ່ໆໄປເນາະ. ຂອບໃຈຫຼາຍໆເດີ. ແລະນີ້ເນາະ ຜົນງານຂອງເຮົາມື້ນີ້ກະສາມໂຕໄດ້ໜູເນາະ. Thank you, Thomas.